ກັບສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວເນາະ ກັບບັນຍາກາດຍາມແລງໆ 5 ໂມງແລງເນາະ. ຕອນນີ້ກໍຢູ່ທີ່ຕູບພໍ່ເຖົ້າຄູນຄືເກົ່າເນາະ. ແມ່ເຖົ້າຫາກໍມາແຕ່ເຮືອນໃໝ່ເນາະ ກໍຊິເຂົ້າໄປຫາແມ່ຕູ້ເພິ່ນວ່າເພິ່ນຊິກອງຖ່ານເລີຍບໍ່ ຄັນກອງຖ່ານບໍ່ໄດ້ຈ້ຳ ຢູ່ໄດ້ຮອດມື້ອື່ນເຊົ້າພຸ້ນບໍ່ຫັ້ນ? ໂອ້ ໄດ້ແລ້ວ ຮອດມື້ອື່ນເຊົ້າເນາະ. ມື້ຄືນນີ້ເຮົາຮອດບໍ່ໄດ້ກິນເຂົ້າແລ້ວ ນ້ຳບໍ່ມີຕົ້ມໜໍ່ໄມ້ມື້ຄືນນີ້ ເຮົາກໍເລີຍບໍ່ໄດ້ກິນເຂົ້າ. ໃສ່ ໃສ່ ເຂົ້າຊະກ່ອນນີ້ໃສ່ຫຼາຍນັ້ນນະ. ບັດກະຕິກນ້ຳກ້ອນເຈົ້າບໍ່ມີເນາະຕາ? ບໍ່ມີແລ້ວ. ບໍ່ໄດ້ກິນນ້ຳເຢັນແລ້ວແມ່ນບໍ່? ເຮົາເຫັນຕິກນ້ອຍໆນະ ມີແຕ່ 35 ພັນເດ້. ອໍ ຕິກນ້ອຍໆ ຢ້ານວ່າເຈົ້າຢາກນ້ຳເຢັນນ້ຳຫຍັງ. ໃນເຮືອນກໍວ່າຊິຊື້ມາແຫຼະ ແຕ່ມັນຍັງບໍ່ມີເງິນກ່ອນ ວ່າຊິຊື້ມາໃສ່ນ້ຳກິນນັ້ນແຫຼະ. ວ່າຄັນວ່າຊ່າງມາວ່າຊິໄປປະສົມປູນຊອຍວ່າ. ບັດນີ້ໃຫ້ພໍ່ເຖົ້າເພິ່ນເຮັດຢູ່ເຮັດກິນ. ໄປກ່ອນເດີພໍ່ເຖົ້າ ໄປອັນນະ ຫາແມ່ຕູ້ຄຳກ່ອນ. ສະບາຍດີເດີ. ເອົາ ໄດ້ຂອງຢູ່ຂອງກິນແລ້ວເນາະ. ກໍຂອບໃຈຜູ້ໃຫຍ່ໃຈດີເນາະ ທາງວຽງຈັນທີ່ເພິ່ນມາຊ່ອຍຄອບຄົວເນາະ ໝູ່ບ້ານເຕົາຖ່ານ ໃຫ້ເພິ່ນມີສຸຂະພາບຮ່າງກາຍແຂງແຮງ ເດີນທາງປອດໄພ ໝັ້ນຍືນ ໝັ້ນຍືນໝົດທຸກຄົນເນາະ. ກໍຊິເຂົ້າໄປຫາແມ່ເຖົ້າກ່ອນບັດນີ້. ປະລົດໄວ້ນີ້ເດີພໍ່ເຖົ້າ. ຢູ່ນີ້ເຮົາຢ້ານວ່າ ຍາມແລງໆເນາະ 5 ໂມງແລງ ແມ່ເຖົ້າເພິ່ນພ້າວມາກອງຟືນເນາະ ບັ້ນນ້ອຍໆໄວ້ແຊມເບາະແມ່ເຖົ້າ. ຂຶ້ນຮອດເຕົາຖ່ານແລ້ວເນາະ. ມີແຕ່ເຮົາຕັດກອງໄວ້ກ່ອນເນາະແມ່ເຖົ້າເນາະ. ພ້າໂຕເຮົາຈອດໃຫ້ເດ້ ບໍ່ໄດ້ຫັກບໍ່? ບໍ່. ອໍ ຍັງຢູ່ ເຈົ້າໄດ້ຫຍັງກິນແລງມື້ນີ້? ມື້ນີ້ນະ ມື້ນີ້ກໍບໍ່ໄດ້ໄປ ຫາກໍໄປ ບໍ່ຄ່ອຍມານີ້. ອໍ ຕຳບັກຫຸ່ງກິນ ຕຳບັກຫຸ່ງບໍ່? ຕຳບັກຫຸ່ງ ຕຳບັກຫຸ່ງສູ່ບ່າວວັນ ສູ່ຫຼານກິນ. ຕຳບັກຫຸ່ງກິນກັບບ່າວວັນ ກັບແກງໜໍ່ໄມ້ ມັນຈະຄືນີ້ລະ. ອໍ ແມ່ເຖົ້າກໍສູ້ເນາະ ອົດທົນເນາະແມ່ເຖົ້າເອີຍ. ຊິເຂົ້າ ເອົາໄວ້ເຮັດຄາງມັນບໍ່ແມ່ເຖົ້ານະ? ຄາງມັນໄດ້ບໍ່ຊ່ຳນະ? ປູພື້ນບໍ່? ໂຕມັນຊື່ແດ່ ປູພື້ນ ນີ້ເນາະ ກອງພື້ນ. ພັນມື້ລະເລັກລະໜ້ອຍເນາະແມ່ເຖົ້າເນາະ ເມື່ອຍກໍພັກ ມັນແລງ. ພັນມື້ລະໜ້ອຍ ແອນນາກະ ເຂົ້າອີ່ຫຼີພ້າເຈົ້າເນາະ. ຝົນຕະຫຼອດບໍ່ແມ່ເຖົ້າ? ໂອ້ ຈະຫຶງເພາະຫາກະຝົນເຂົ້ານີ້ ບໍ່? ຈະໄປທາງຄືນໃໝ່ ທາງປ່າຍາຍຸມານະ. ອໍ ໄປ ໄປ ຫາກະຝົນເຂົ້າ. ເພິ່ນໃຫ້ຕັດເອົາບໍ່ຢູ່ພຸ້ນແມ່ເຖົ້າ ຫຼືວ່າເກັບ? ໂອ້ ນະ ຂ້ອຍເກັບນີ້. ອໍ ຕັດກະ ມີກາຕັດໄປເລີຍນະ. ຢ້ານເພິ່ນເວົ້າເນາະ. ຢ້ານເພິ່ນເວົ້າ. ມີໂຕໃດມັນ ຕັດເພີ ຕັດເພີຫັ້ນນະ. ອໍ ຕັດຢູ່ແຕ່ໄມ່ໄດ້ຕັດເນາະ. ເຈົ້າຂອງເພິ່ນກໍບໍ່ຮູ້ຢູ່ໃສເນາະແມ່ເຖົ້າ. ເຈົ້າຂອງກໍບໍ່ຮູ້. ຄັນຮູ້ໃຄແດ່. ຮູ້ກໍໄດ້ເຮົາຂໍຕອນນັ້ນຕິ. ໃຫ້ຕຸ່ນໄປປັກເບັດ ສີ່ຫ້າດາງເບັດ ພໍ່ເຖົ້າຄູນ ແລ້ວໄປຈອບ ຫາປັກແລ້ວ ໄປແລ້ວໄປຈອບເດີວ່າ. ຍັງບໍ່ທັນເມື່ອຍປານໃດບໍ່ແມ່ເຖົ້າ? ມັນບົດເນາະ ຄ່ອຍເຮັດໄປ ເມື່ອຍແລ້ວກະຢຸດ. ມືດພຸ້ນແຫຼະແມ່ເຖົ້ານີ້ຈ້ະ. ເອີ ມືດພຸ້ນ. ໄຄຢູ່ ມັນຍັງ ຍັງດິບຢູ່. ມັນຍັງດິບ ມັນພັນໄດ້. ຄັນມັນແຫ້ງແລ້ວບໍ່ໄດ້ແລ້ວ. ມັນແຫ້ງ. ບັນຍາກາດຍາມແລງໆເນາະ. ເຫັນບໍ່ ວິດປາຍໄມ້ແຫຼະ. ພໍ່ເຖົ້າກໍຕົ້ມໜໍ່ໄມ້ ໄປຫາແປັບດຽວແຫຼະ. ຊ່ວງນີ້ບໍ່ມີຄົນຫາແດ່ ເຮົາກໍໄດ້ຢູ່ ຕົ້ມກິນກັບແຈ່ວປາແດກແລ້ວມື້ແລງ. ຍ່າງເຕັມກະຕ່າຢູ່ຫັ້ນ ຈັກມັນຫາບໍ່ຄື ບໍ່. ສາວຫຼ້າໃຫຍ່ໄປຂາຍໂລຕີຊ່ອຍລູກແຫຼະ ຕີ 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 ແລ້ວກໍໄປເລາະຂາຍແມ່ເຖົ້າເອີຍ ພໍແຕ່ໄດ້ກິນ. 5 ໂມງປາຍພຸ້ນແຫຼະ. ແມ່ນ. ໂຄມເຈົ້າຍັງຢູ່ບໍ່ແມ່ເຖົ້າ? ໝົດແລ້ວ ເອົາມາສາກ. ກ່ອນເຈົ້າຊິໄປເຮືອນໃໝ່ ເຈົ້າມາສາກໂລດ. ຄັນຍັງບໍ່ມີໃຜໄປສົ່ງ ເຮົາໄປສົ່ງໂຕໂນ່ມາກ່ອນ. ໂອເຄເນາະ ຕອນນີ້ເຮົາກໍຊິໄດ້ໄປກ່ອນເດີແມ່ເຖົ້າເດີ ບັດນີ້. ເອົາມາໃຫ້ກຳລັງໃຈແມ່ເຖົ້າ ຢູ່ດີມີແຮງເດີແມ່ເຖົ້າເດີ. ມື້ນີ້ກະມີຜູ້ໃຫຍ່ໃຈດີທາງວຽງຈັນເນາະ ມາມອບເຄື່ອງໃຫ້ໝູ່ບ້ານເຕົາຖ່ານ ມອບເງິນຜູ້ລະ 500,000. ແມ່ເຖົ້າກະຍັງບໍ່ທັນຮູ້ເນາະ ເພາະວ່າເພິ່ນມອບໃຫ້ນຳອັນແອນນາເນາະ ໄດ້ຂອງຢູ່ຂອງກິນ ໄດ້ນົມໄດ້ຫຍັງ. ຢູ່ດີມີແຮງແມ່ເຖົ້າ ມີຂອງກິນແລ້ວແຫຼະ. ຢ້ານແມ່ເຖົ້າຍັງບໍ່ຮູ້ ກໍເລີຍບອກໃຫ້ຮູ້. ໂອເຄເນາະ ສະບາຍດີ ຍິ້ມງາມໆແມ່ເຖົ້າ ເຮືອນໃກ້ຊິແລ້ວແລ້ວ. ບາຍບາຍ ບາຍບາຍງາມໆ. ໂອເຄເນາະ ມາຮອດນີ້ກະ ບ່າວຈະໝ່ຳກໍຂອບບຸນຂອບຄຸນເນາະ ພໍ່ແມ່ FC ໝົດສູ່ຄູ່ສູ່ຄົນເນາະ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາເນາະ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາເນາະ. ກໍຂໍໃຫ້ພໍ່ແມ່ FC ໝົດສູ່ຄູ່ສູ່ຄົນ ຈົ່ງມີສຸຂະພາບຮ່າງກາຍແຂງແຮງເນາະ ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຄືເກົ່າເດີ ພໍ່ແມ່ FC ໝົດສູ່ຄູ່ສູ່ຄົນເນາະ. ເດີນທາງປອດໄພ. ມາວັນນີ້ກໍຝາກຊ່ອງບ່າວຈະໝ່ຳແດ່ເດີ ຝາກກົດຕິດຕາມ ກົດໄລ ກົດແຊນະ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳເນາະ. ຕ້ອງເວົ້າໄວໜ້ອຍໜຶ່ງ ເພາະໂທລະສັບມັນຮ້ອນ ມັນເດ້ງອອກຕະຫຼອດເນາະ. ສະບາຍດີນ້ອງສາ ກັບກ່ອນບັດນີ້ ເພິ່ນເອົາຕາເພິ່ນກະໜຶ້ງເຂົ້າໃກ້ຊິສຸກແລ້ວ. ນີ້ເຂົ້ານີ້ມັນບໍ່ແຫ້ງ. ຕາແນມມາຕາ ຍິ້ມງາມໆບາດໜຶ່ງ. ເອີ ຕາໂນ.